ເຂົາວ່າຢຽບບາດນີ້ ປູ້ ຍິງສິງຂະໜາດ ກິນເຕັມເລີຍຫົວໜ້າ ຂາວດາກໃນບາດນີ້. ເດິກ ອີສໍເດິກ ອາຍແລ້ວບາດນີ້ ລົດໄຖຕັບລ່ອນກໍມາ ຕີນກໍໄປແຕ່ຕີນບາດນີ້. ຢຽບ ຟາດລົດເກຍສາມນະ ປູ້ ດີດຂະໜາດມື້ນີ້ເດັກເຮົາ ບອກໄດ້ເລີຍວ່າກິນເຕັມຂະໜາດ. ໄມ່ເຄີຍເຫັນການໄຖນາມັນສ່ຳນີ້ມາກ່ອນ. ປີນີ້ມັນເຫາະໃຫ້ເບິ່ງແລ້ວປີນີ້. ໂອ້ ທີມງານເລາະເກັບຂຽດກໍຕິດກົ້ນອະຕ້ອຍ ອະຕ້ອຍ ອະຕ້ອຍຢູ່. ອຸ້ຍ ຈະແມ່ນສູເນາະ ຂາວດາເດ້. ເດິກ ໄອ້ນ້ອງເວດເດິກ. ໂອ້ ມາຊື້ເຫຼັກກະບໍ່ເນາະ ມາຫາໄຖນາໃຫ້ເຂົານີ້ ສ່ຽວເຂົາ. ໂອ້ ຕາຍລະເວດນີ້. ເຮັດ ໄອ້ນ້ອງຫວຽດເຮັດລົດໄຖຄາລະບາດນີ້ ນຶກວ່າຊິຄາເລີຍ. ອູ້ ກັກແມ່ງຈຸງເລີຍ. ເຢັບ ບາດນີ້ເກຍສາມພັດໃນແມ່ຊູ. ເຮັດບາດນີ້ ແຊະ ຄວາມທຸກຍາກປາມອງ ໄມ່ເຮັດເຮົາກໍໄມ່ໄດ້ກິນ ໄມ່ຫາເຮົາກໍໄມ່ໄດ້. ຈັ່ງຊີ້ແລ້ວຕ້ອງເຮັດໃຫ້ໄຖນາ ຄວາມລຳບາກມັນມາຮອດມາເຖິງ ເຮັດກໍໄວ້ກິນເອງເຮົານີ້ແຫຼະ ປູກເຂົ້າປູກນ້ຳກໍໄດ້. ປີເລີຟ້າຝົນເປັນໃຈ ອຸດົມສົມບູນກໍໄດ້ເຂົ້າຫຼາຍ ປີເລີຟ້າຝົນໄມ່ເປັນໃຈກໍເຂົ້າເປັນໂບເປັນແມງກໍແລ້ວແຫຼະ. ຄົນເຂົາຊາວໄຮ່ຊາວນາກໍຕ້ອງໄປຮັບປຸ໋ຍ ຮັບອັນນ່າ ຕິດໜີ້ ຕິດນ້ຳມູກນ້ຳມັນເພິ່ນມາອີກ ໄມ່ໄດ້ເງິນກະມາຂາຍເຂົ້າໃຫ້ເພິ່ນ ກະໄມ່ໄດ້ເຂົ້າກະ ໂອ້ຍ ຕາຍແລ້ວ. ຈະຢ່າຮ້ອງຢ່າໄຫ້ ຈະເສຍຄ່ານ້ຳມັນແດ່ ຈະເສຍຄ່ານ້ຳມູກນ້ຳມັນລົດໄຖ ໂອ້ຍ ຫຼາຍຢ່າງ. ເອົາໄວ້ກິນເອງກໍແທບຈະໄມ່ກຸ້ມ ການເຮັດນາມັນລຳບາກແທ້ໆ. ຊາວໄຮ່ຊາວນາຫຼາຍຄົນກໍຮູ້ຈັກດີເລື່ອງນີ້ ມັນລຳບາກ ມັນເປັນສິ່ງທີ່ຫຼີກລ່ຽງໄມ່ໄດ້. ຖ້າເຮົາໄມ່ເຮັດກໍໄມ່ຮູ້ ຢ່າເຮັດງານເລີມັນໄມ່ໄດ້ງານ. ບ້ານເຮົາກະ ຢູ່ເມືອງລາວກະໂຮງງານເລີກໍໄມ່ໄດ້. ຈັ່ງຊີ້ແຫຼະ ເດັກນ້ອຍເຂົາສົ່ງລູກຫຼານຕົວເອງໄປໄທ ຖ້າໄປເຮັດງານຢູ່ໄທກໍຝາກເງິນມາໃຫ້ພໍ່ແມ່ແດ່ເດີ.